ທ່ານຜູ້ຊົມທີ່ເຄົາລົບ ໄປຕິດຕາມຮັບຊົມຜົນຂອງການຖະແຫຼງຂ່າວຄວາມຄືບໜ້າຂອງຄະດີກໍລະນີນັກທ່ອງທ່ຽວຕ່າງປະເທດທີ່ເຈັບປ່ວຍ ແລະ ເສຍຊີວິດຢູ່ທີ່ເມືອງວັງວຽງ ແຂວງວຽງຈັນ ໂດຍການຖະແຫຼງຂ່າວຂອງພັນເອກ ຄຳຟອງ ວົງດາລາແສນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ຖະແຫຼງຂ່າວໃຫ້ຊາບວ່າ ເພື່ອເປັນການແຈ້ງຜົນການສືບສວນສອບສວນ ແລະ ການເກັບກຳຂໍ້ມູນຫຼັກຖານ ກ່ຽວກັບກໍລະນີນັກທ່ອງທ່ຽວຕ່າງປະເທດ ທີ່ເດີນທາງເຂົ້າມາທ່ອງທ່ຽວຢູ່ເມືອງວັງວຽງ ແຂວງວຽງຈັນ ໃນໄລຍະປີ 2024 ແລ້ວເກີດມີອາການເຈັບປ່ວຍກະທັນຫັນ ແລະ ເສຍຊີວິດໃນເວລາຕໍ່ມາ. ຕິດຕາມຮັບຊົມ. ໃນການຖະແຫຼງຂ່າວໃນທ້າຍທິດຜ່ານມາ, ພັນເອກ ຄຳຟອງ ວົງດາລາແສນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ໄດ້ສະແດງຄວາມເສົ້າເສຍໃຈຢ່າງສຸດຊຶ້ງມາຍັງຄອບຄົວ ແລະ ຍາດຕິພີ່ນ້ອງຂອງຜູ້ເສຍຊີວິດ, ພ້ອມທັງໄດ້ຊີ້ແຈງລາຍລະອຽດຂອງການດຳເນີນຄະດີຕໍ່ບຸກຄົນ ແລະ ຜູ້ປະກອບການທີ່ມີສ່ວນກ່ຽວຂ້ອງ, ໂດຍໄດ້ແບ່ງອອກເປັນສີ່ກໍລະນີສຳຄັນດັ່ງນີ້. ກໍລະນີທີໜຶ່ງ, ກໍລະນີການເສຍຊີວິດຂອງທ້າວ ເຈມສ໌ ລຸຍ ຮັດເຊິນ ສັນຊາດອາເມລິກາ. ຈາກການສືບສວນສອບສວນພົບວ່າ ໃນວັນທີ 14 ພະຈິກ 2024 ເຈົ້າໜ້າທີ່ ປກສ ແຂວງວຽງຈັນ ໄດ້ຮັບຊາບວ່າ ມີຄົນຕ່າງປະເທດສັນຊາດອາເມລິກາໜຶ່ງຄົນ ເສຍຊີວິດຢູ່ໂຮງໝໍເມືອງວັງວຽງ. ເມື່ອລົງໄປເກັບກຳຂໍ້ມູນ ແລະ ກວດກາຊັນນະສູດສະຖານທີ່ເກີດເຫດ ຢູ່ໂຮງແຮມນານາແບັກແພັກເກີ ຫ້ອງເບີ 205 ຊຶ່ງເປັນບ່ອນຜູ້ກ່ຽວພັກເຊົາ, ຊາບວ່າຜູ້ກ່ຽວໄດ້ເສຍຊີວິດມາແຕ່ວັນທີ 13 ພະຈິກ 2024 ທີ່ໂຮງແຮມດັ່ງກ່າວ. ແຕ່ພະນັກງານຂອງໂຮງແຮມໄດ້ເຄື່ອນຍ້າຍສົບໄປໄວ້ໂຮງໝໍເມືອງວັງວຽງ ແທນທີ່ຈະແຈ້ງໃຫ້ເຈົ້າໜ້າທີ່ຮັບຊາບລົງໄປເກັບກຳຂໍ້ມູນ ແລະ ກວດກາຊັນນະສູດສະຖານທີ່ເກີດເຫດ ແລະ ຊາກສົບກ່ອນມີການເຄື່ອນຍ້າຍ. ຕໍ່ກັບເຫດການເສຍຊີວິດຂອງຄົນຕ່າງປະເທດໃນຄັ້ງນີ້, ເຈົ້າໜ້າທີ່ພວກເຮົາສາມາດສະຫຼຸບຜົນການສືບສວນສອບສວນໄດ້ດັ່ງນີ້. ໜຶ່ງ, ຕໍ່ກັບເຫດການເສຍຊີວິດຂອງທ້າວ ເຈມ ລຸຍ ຮັດເຊິນ ຄົນສັນຊາດອາເມລິກາ ເສຍຊີວິດຢູ່ຫ້ອງເບີ 205 ໂຮງແຮມນານາແບັກແພັກເກີ ແລ້ວພະນັກງານໂຮງແຮມໄດ້ເຄື່ອນຍ້າຍຊາກສົບຂອງຜູ້ກ່ຽວໄປຍັງໂຮງໝໍເມືອງວັງວຽງ ແທນທີ່ຈະແຈ້ງໃຫ້ເຈົ້າໜ້າທີ່ພວກເຮົາຊາບ ລົງໄປເກັບກຳຂໍ້ມູນ ແລະ ກວດກາຊັນນະສູດສະຖານທີ່ເກີດເຫດ ແລະ ຊາກສົບ ກ່ອນມີການເຄື່ອນຍ້າຍ. ຜ່ານການເກັບກຳຂໍ້ມູນຫຼັກຖານຢ່າງລະອຽດຖີ່ຖ້ວນ, ຮອບດ້ານ ແລະ ພາວະວິໄສຕາມກົດໝາຍແລ້ວ, ເຈົ້າໜ້າທີ່ພວກເຮົາໄດ້ດຳເນີນຄະດີຕໍ່ເຈົ້າຂອງໂຮງແຮມ ແລະ ພະນັກງານ ລວມທັງໝົດ 10 ຄົນ ໃນຂໍ້ກ່າວຫາການທຳລາຍຫຼັກຖານ, ສົ່ງໃຫ້ອົງການໄອຍະການປະຊາຊົນເຂດ 2 ແຂວງວຽງຈັນ ສັ່ງຟ້ອງຂຶ້ນສານ ແລະ ສານປະຊາຊົນເຂດ 2 ແຂວງວຽງຈັນ ກໍໄດ້ນຳເອົາຄະດີດັ່ງກ່າວມາພິຈາລະນາຕັດສິນລົງໂທດພວກກ່ຽວ 10 ຄົນ ໃນສະຖານການທຳລາຍຫຼັກຖານຕາມມາດຕາ 383 ຂອງປະມວນກົດໝາຍອາຍາ. ຕໍ່ຄຳຕັດສິນດັ່ງກ່າວ, ອົງການໄອຍະການປະຊາຊົນເຂດ 2 ແຂວງວຽງຈັນ ເຫັນວ່າການວາງໂທດຂອງສານໃສ່ພວກຈຳເລີຍ ບໍ່ທັນຖືກຕ້ອງກັບລັກສະນະຄວາມເປັນອັນຕະລາຍຂອງການກະທຳຜິດ, ຈຶ່ງໄດ້ສະເໜີຄັດຄ້ານຄຳຕັດສິນດັ່ງກ່າວໄປຍັງສານປະຊາຊົນແຂວງວຽງຈັນເພື່ອພິຈາລະນາ. ກໍລະນີທີສອງ, ການດຳເນີນຄະດີຕໍ່ໂຮງງານປຸງແຕ່ງເຫຼົ້າໂວນກາໄທເກີ. ການກວດກາສະຖານທີ່ເກີດເຫດຕົວຈິງຢູ່ໃນຫ້ອງພັກຂອງຜູ້ເສຍຊີວິດ, ເຈົ້າໜ້າທີ່ໄດ້ພົບເຫັນຢາກົມຈຳນວນໜຶ່ງ, ແກ້ວເບຍລາວຫົກແກ້ວ, ດື່ມໝົດແລ້ວສີ່ແກ້ວ, ແກ້ວເຫຼົ້າໂວນກາໄທເກີຈຳນວນສາມແກ້ວ, ດື່ມໝົດແລ້ວສອງແກ້ວ, ຕຸກນ້ຳເຊເວັນອັບສີຂຽວໜຶ່ງຕຸກ, ນ້ຳດື່ມສອງຕຸກ ແລະ ຈົດໝາຍທີ່ມີເນື້ອໃນຂຽນລາຕາຍ. ເຈົ້າໜ້າທີ່ໄດ້ດຳເນີນຄະດີຕໍ່ເຈົ້າຂອງໂຮງງານປຸງແຕ່ງເຫຼົ້າໂວນກາໄທເກີ ແລະ ເຄື່ອງດື່ມໄທເກີສ່ວນບຸກຄົນທີ່ຕັ້ງຢູ່ບ້ານໄຊມຸງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນສະຖານທີ່ການລະເມີດລະບຽບການກ່ຽວກັບຄວາມປອດໄພຂອງອາຫານ ແລະ ສຸຂະອະນາໄມ ມາດຕາ 183 ແລະ ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ມາດຕາ 297 ຂອງປະມວນກົດໝາຍອາຍາ. ຕໍ່ກັບເຈົ້າຂອງໂຮງງານປຸງແຕ່ງເຫຼົ້າໂວນກາໄທເກີ ແລະ ເຄື່ອງດື່ມໄທເກີສ່ວນບຸກຄົນ ທີ່ຕັ້ງຢູ່ບ້ານໄຊມຸງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເບື້ອງຕົ້ນເຈົ້າໜ້າທີ່ພວກເຮົາກໍໄດ້ດຳເນີນຄະດີຕໍ່ກັບຜູ້ກ່ຽວໃນສະຖານການລະເມີດລະບຽບການກ່ຽວກັບຄວາມປອດໄພຂອງອາຫານ ແລະ ສຸຂະອະນາໄມ ມາດຕາ 183 ແລະ ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ມາດຕາ 297 ຂອງປະມວນກົດໝາຍອາຍາ ແລະ ໄດ້ສະຫຼຸບສົ່ງສຳນວນຄະດີດັ່ງກ່າວໃຫ້ອົງການໄອຍະການປະຊາຊົນແຂວງວຽງຈັນ ເພື່ອດຳເນີນຕາມຂັ້ນຕອນຂອງກົດໝາຍ. ແຕ່ຜ່ານການກວດກາຂອງອົງການໄອຍະການປະຊາຊົນແຂວງວຽງຈັນເຫັນວ່າ ໂດຍອີງໃສ່ເຫດການ ແລະ ຂໍ້ມູນຫຼັກຖານອັນທີ່ບໍ່ທັນໜັກແໜ້ນວ່າ ເຈົ້າຂອງໂຮງງານເຫຼົ້າດັ່ງກ່າວ ມີຄວາມຜິດໃນສະຖານການລະເມີດລະບຽບການກ່ຽວກັບຄວາມປອດໄພຂອງອາຫານ ແລະ ສຸຂາອະນາໄມ ມາດຕາ 183 ຂອງປະມວນກົດໝາຍອາຍາ, ອົງການໄອຍະການປະຊາຊົນແຂວງວຽງຈັນຈຶ່ງໄດ້ອອກຄຳສັ່ງຊັດມ້ຽນຕໍ່ຂໍ້ກ່າວຫາດັ່ງກ່າວ ຕາມມາດຕາ 148 ຂໍ້ 2 ຂອງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ໄດ້ອອກຄຳສັ່ງເປີດການສືບສວນສອບສວນໃສ່ຂໍ້ກ່າວຫາການຜະລິດ, ການຂາຍເຄື່ອງບໍລິໂພກທີ່ເປັນອັນຕະລາຍຕໍ່ສຸຂະພາບ ຕາມມາດຕາ 275 ວັກ 2 ຂອງປະມວນກົດໝາຍອາຍາ ແລະ ໄດ້ຖະແຫຼງສັ່ງຟ້ອງເຈົ້າຂອງໂຮງງານເຫຼົ້າດັ່ງກ່າວ ຕາມມາດຕາ 275 ແລະ ມາດຕາ 297 ຂອງປະມວນກົດໝາຍອາຍາ ໃຫ້ສານປະຊາຊົນແຂວງວຽງຈັນ ຕາມສະໂນດນຳສົ່ງສະບັບເລກທີ 164/ອຍກ ວຈ ລົງວັນທີ 8 ມິຖຸນາ 2026 ເພື່ອພິຈາລະນາຕັດສິນຕາມກົດໝາຍ. ກໍລະນີທີສາມ ກໍລະນີການເສຍຊີວິດຂອງນັກທ່ອງທ່ຽວຕ່າງປະເທດອີກຫ້າຄົນ ທີ່ເດີນທາງມາທ່ອງທ່ຽວຢູ່ເມືອງວັງວຽງ. ໃນບັນດາດັ່ງກ່າວ ປະກອບມີສັນຊາດເດນມາກສອງຄົນ ຄືນາງ ແອນນີ ໂຊເຟຍ ຄົວ, ນາງ ຟີຈາ ເວນເນີວາດ, ສັນຊາດອົດສະຕາລີສອງຄົນ ຄືນາງ ໂຮນລີ ເຈນມານີ, ນາງ ຈອນ ບີແອນກາ ແລະ ສັນຊາດອັງກິດໜຶ່ງຄົນ ຄືນາງ ໄຊມອນ ແຄທເທີລິນ ໄວທ. ເຈົ້າໜ້າທີ່ໄດ້ເປີດການສືບສວນສອບສວນໃສ່ເຫດການດັ່ງກ່າວຕາມກົດໝາຍ, ແຕ່ມາເຖິງປັດຈຸບັນ ເຈົ້າໜ້າທີ່ຍັງບໍ່ທັນມີຂໍ້ມູນຫຼັກຖານທີ່ສາມາດຢັ້ງຢືນໄດ້ວ່າ ການເສຍຊີວິດຂອງນັກທ່ອງທ່ຽວຈຳນວນຫ້າຄົນດັ່ງກ່າວ ເກີດຈາກການກະທຳຂອງບຸກຄົນໃດ ຫຼື ຈາກສາເຫດໃດ, ເນື່ອງຈາກເຈົ້າໜ້າທີ່ບໍ່ໄດ້ທຳການຊັນນະສູດຊາກສົບຈຳນວນດັ່ງກ່າວ. ຜ່ານມາໃນກໍລະນີຂອງນັກທ່ອງທ່ຽວສັນຊາດເດນມາກສອງຄົນທີ່ມີອາການຫາຍໃຈຝືດ, ວິນຫົວ, ປວດຮາກ ໄດ້ຖືກນຳສົ່ງໂຮງໝໍເມືອງວັງວຽງ, ແຕ່ຍ້ອນອາການໜັກຈຶ່ງໄດ້ນຳສົ່ງມາປິ່ນປົວຕໍ່ຢູ່ໂຮງໝໍ 103 ນະຄອນຫຼວງວຽງຈັນ ແລ້ວເສຍຊີວິດໃນເວລາຕໍ່ມາ. ເຈົ້າໜ້າທີ່ວິຊາສະເພາະໄດ້ຊັນນະສູດຊາກສົບເພື່ອຊອກຫາສາເຫດ, ແຕ່ຖືກປະຕິເສດຈາກຍາດພີ່ນ້ອງຄອບຄົວຂອງຜູ້ເສຍຊີວິດຂອງທັງສອງ ບໍ່ອະນຸຍາດໃຫ້ເຈົ້າໜ້າທີ່ກ່ຽວຂ້ອງທຳການກວດກາຊັນນະສູດຊາກສົບ. ເຊັ່ນດຽວກັບກໍລະນີທ້າວ ເຈມ ທຸຍ ຣັດເຊິນ ສັນຊາດອາເມລິກາ ທີ່ຍາດພີ່ນ້ອງບໍ່ອະນຸຍາດໃຫ້ຊັນນະສູດ ແລະ ເຈົ້າໜ້າທີ່ໄດ້ເຮັດບົດບັນທຶກມອບຮັບຊາກສົບໃນວັນທີ 14 ພະຈິກ 2024 ເພື່ອໃຫ້ຄອບຄົວນຳໄປທຳພິທີຊາປະນະກິດສົບຕາມຮີດຄອງປະເພນີ. ສາມ, ຕໍ່ກັບເຫດການນັກທ່ອງທ່ຽວເສຍຊີວິດຈຳນວນຫ້າຄົນ ຄື ສັນຊາດເດນມາກສອງຄົນ, ສັນຊາດອົດສະຕາລີສອງຄົນ ແລະ ຄົນສັນຊາດອັງກິດໜຶ່ງຄົນ, ເຈົ້າໜ້າທີ່ພວກເຮົາໄດ້ເປີດການສືບສວນສອບສວນໃສ່ເຫດການດັ່ງກ່າວຕາມກົດໝາຍ, ແຕ່ມາເຖິງປັດຈຸບັນ ພວກເຮົາບໍ່ທັນມີຂໍ້ມູນຫຼັກຖານທີ່ສາມາດຢັ້ງຢືນໄດ້ວ່າ ການເສຍຊີວິດຂອງນັກທ່ອງທ່ຽວຈຳນວນຫ້າຄົນດັ່ງກ່າວ ເກີດຈາກການກະທຳຂອງບຸກຄົນໃດ ຫຼື ຈາກສາເຫດໃດ, ເນື່ອງຈາກວ່າເຈົ້າໜ້າທີ່ພວກເຮົາບໍ່ໄດ້ທຳການຊັນນະສູດຊາກສົບຈຳນວນດັ່ງກ່າວ. ໃນໄລຍະການດຳເນີນການສືບສວນຕໍ່ເຫດການນັກທ່ອງທ່ຽວຈຳນວນຫ້າຄົນທີ່ເສຍຊີວິດນັ້ນ, ເຈົ້າໜ້າທີ່ພວກເຮົາກໍໄດ້ຮັບຂໍ້ມູນທີ່ເປັນປະໂຫຍດຈາກຫຼາຍພາກສ່ວນ, ເປັນຕົ້ນ ຜົນການວິໄຈຂອງສູນວິໄຈອາຫານ ແລະ ຢາ ກະຊວງສາທາລະນະສຸກ ທີ່ພົບວ່າມີສານເມທາໂນນເກີນມາດຕະຖານຢູ່ໃນເຫຼົ້າໂວດກ້າໄທເກີ ແລະ ຂໍ້ມູນທີ່ສະຖານທູດອົດສະຕາລີສະໜອງໃຫ້, ໂດຍສະເພາະຂໍ້ມູນການຢັ້ງຢືນຂອງໂຮງໝໍເອກອຸດອນປະເທດໄທ ທີ່ໄດ້ລະບຸວ່າພົບສານເມທາໂນນຢູ່ໃນເລືອດຂອງນັກທ່ອງທ່ຽວສັນຊາດອົດສະຕາລີຈຳນວນສອງຄົນທີ່ໄດ້ເສຍຊີວິດ. ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ພວກເຮົາຍັງຈະໄດ້ສືບຕໍ່ເກັບກຳ ແລະ ຮິບໂຮມຂໍ້ມູນຫຼັກຖານຢ່າງລະອຽດຖີ່ຖ້ວນຮອບດ້ານພາວະວິໄສ ຕາມມາດຕາ 41, 42, 43, 44 ແລະ 45 ຂອງກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງປີ 2017. ກໍລະນີທີສີ່ ພັນເອກ ຄຳຟອງ ວົງດາລາແສນ ຍັງໄດ້ກ່າວເຖິງມາດຕະການສະກັດກັ້ນຕໍ່ສະຖານທີ່ປະກອບການ ຄືຕໍ່ກັບໂຮງແຮມນານາແບັກແພັກເກີ ທີ່ພວກກ່ຽວໄດ້ເຂົ້າໄປພັກເຊົາ. ເຈົ້າໜ້າທີ່ຕຳຫຼວດໄດ້ໃຫ້ໂຈະການດຳເນີນກິດຈະການ, ໄດ້ດຳເນີນຄະດີກັບເຈົ້າຂອງໂຮງແຮມ ແລະ ພະນັກງານຈຳນວນ 10 ຄົນ ແລະ ໄດ້ກັກໜັງສືຜ່ານແດນຂອງພວກຜູ້ກ່ຽວ ຫ້າມເດີນທາງອອກນອກປະເທດ ສປປ ລາວ ຈົນກວ່າການດຳເນີນຄະດີຈະສິ້ນສຸດ ພາຍໃຕ້ຂະບວນການຍຸຕິທຳອັນເຂັ້ມງວດ.